ມ້ເລີະ. ຕອນນີ້ເຮົາຢູ່ງານເຄົ້າດາວວຽງຈັນ. ໂອເຄ ຢູ່ປະຕູໄຊແລ້ວ. ນີ້ຊິພາຍ່າງເລາະເບິ່ງບັນຍາກາດຢູ່ໃນງານຊິມີຫຍັງແດ່. ຕອນນີ້ຢູ່ແຄມທາງກຳລັງຝາກລົດ, ລົດມານີ້ແບບຕິດຫຼາຍແຮງ. ນີ້ ໄປ ດຽວຊິພາຍ່າງເລາະ. ນີ້ມາໂຊໂລນີ້ ທີມງານເຮົາບໍ່ມາ, ເຮົາມາໂຊໂລ. ດຽວຊິຖ່າຍໃຫ້ເບິ່ງບັນຍາກາດເປັນແນວໃດ. ໄປ ໄປ ອັນນີ້ຈະເປັນ ດຽວຊິພາໄປນີ້ເນາະ. ອັນນີ້ຈະເປັນໂຊນທີ່ເຂົາເຈົ້າເປີດໃໝ່, ເຂົາເຈົ້າໜ້າຈະຂາຍຂອງກິນຫຼາຍແຮງ. ຍ່າງກາງທາງເລີຍ ບໍ່ສົນຫຍັງ. ວ້າວ ເປັນໂຊນ ອັນນີ້ເຈົ້າເຮັດໄດ້ປະມານປີໜຶ່ງ ປີປາຍແລ້ວ 2 ປີແລ້ວຕິບໍ? ເປັນໂຊນເຄື່ອງຫຼິ້ນງາມແຮງ ເຫັນແລ້ວລະ ຈະເປັນແບບໂຊນມາຫຼິ້ນໂຊນຫຍັງ. ອັນນີ້ແມ່ນສຳນັກງານອົງການປົກຄອງນະຄອນຫຼວງວຽງຈັນ. ມີຄອນເສີດຢູ່ເທິງອີກ. ປະ ເຮີ້ຍ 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 ບ່ອນນີ້ເປັນໂຊນແບບຄອນເສີດໜ້ອຍ ໜ້າຈະຟຣີ. ຕອນນັ້ນຈະເປັນໂຊນຂອງກິນເນາະ ຊິໄປເບິ່ງໂຊນຂອງກິນ ຍ່າງເລາະ. ວ້າວ ຄົນຢາກຂຶ້ນໄປເທິງເນາະ ອະນຸສາວະລີນີ້ເປັນແສງ ບໍ່ຮູ້ວ່າຊິຂຶ້ນໄປໄດ້ບໍ່. ເຄື່ອງກິນຫຼາຍແຮງ. ຈະມີແບບພວກນ້ຳພວກຫຍັງ. ໂຊນນີ້ແບບເປັນໂຊນແບບ ສ່ວນຫຼາຍເຫັນແບບຜູ້ໃຫຍ່ຫັ້ນນະ ຜູ້ໃຫຍ່ຜູ້ຫຍັງເພິ່ນຈະມາກິນ ບໍ່ຄ່ອຍເຫັນໄວລຸ້ນ. ໄວລຸ້ນໜ້າຈະແມ່ນໂຊນເມື່ອກີ້ນີ້ ເປັນໂຊນຄອນເສີດ ມີເບຍມີຫຍັງ. ອັນນີ້ມີໂຊນຂອງກິນ. ຂອງກິນກໍຈະເປັນພວກແບບຂອງກິນລາວນະ ພວກຂອງ ຖ້າທຽບກັບໄທນີ້ ຂອງກິນມັນຈະໜ້ອຍກວ່າຢູ່ພວກຢູ່ໄທ ພວກສະຕຣີດຟູດຢູ່ໄທ. ປາດໂທ້ ຍ່າງເຂົ້າມາຄົນໂຄດຫຼາຍ. ຄິດວ່າຕອນດຶກໆໜ້າຈະແບບຫຼາຍກວ່ານີ້ນະ. ໂຊນແບບຄອນເສີດຍາວເລີຍ ໜ້າຈະຟຣີ. ເຢ ຕອນນີ້ເຮົາສູ່ຊ່ວງປະຕູໄຊ. າວໂຊນຄອນເສີດ. ເຮົາຊິຖ່າຍທາງໜ້າປະຕູໄຊໃຫ້ເບິ່ງ ບ່ອນຍ່າງ ເຮົາຊິພາຍ່າງເຂົ້າບ່ອນທາງກາງຂອງມັນ ກໍຍ່າງລົງໄປລຸ່ມພຸ້ນ. ວ້າວ ອັນນີ້ເປັນແບບໂຊນທູບ ເຂົາເຈົ້າແບບຂຽນຈຸດທູບມື້ຕອນນັບເວລານີ້ ກຽມພ້ອມຢ່າງດີ ແຕ່ເຮົາຄືຊິບໍ່ທັນໄດ້ຖ່າຍໃຫ້ດອກ ເພາະເຮົາຕິດທຸລະ. ເຂົ້າມາໄດ້ ເຂົ້າມາໄດ້ທາງຂ້າງນະ. ບ່ອນນັ້ນກໍເປັນໂຊນຂອງກິນຄືກັນ ນີ້ເປັນໂຊນແບບໂຮງຮຽນ ນີ້. ຂ້ອຍບໍ່ໄດ້ຖ່າຍ ເຈົ້າຖ່າຍ. Yo, what's up? ໄປ ຊິພາຍ່າງເຂົ້າປະຕູໄຊ ແຕ່ໂມງນີ້ເຂົາໜ້າຈະບໍ່ໃຫ້ຂຶ້ນລະ. ງາມແຮງ ສວຍຈັດ. ອຸ້ຍ ປ່ຽນສີ. ຕອນນັ້ນແບບນັບເວລາຈຸດພູມັນໜ້າຈະແບບງາມກວ່ານີ້ ເຂົາຈະແບບປ່ຽນສີ ຄິດວ່າມັນໜ້າຈະງາມກວ່ານີ້. ສວຍຈັດ. ຂ້າງໃນແບບເຕັມແຕ່ໄວລຸ້ນ ບ່າວກຸງເທບ. ເຮົາກໍບ່າວກຸງເທບຄືກັນນີ້ນະ ເຫັນບໍ່ນີ້? ວ້າ ຂ້າງໜ້າແຮງຫຼາຍ. ສ່ວນຫຼາຍກໍແບບມີຄົນແບບໄວລຸ້ນຫຍັງເນາະ ຜູ້ໃຫຍ່ຫຍັງ ເຈົ້າຈະແບບມາເບິ່ງຢູ່ນີ້. ນີ້ມັນຍັງແບບບໍ່ທັນແໜ້ນນະ ຄິດວ່າຕອນແບບນັບເຄົ້າດາວມັນໜ້າຈະແໜ້ນກວ່ານີ້. ສ່ວນຫຼາຍຕອນນີ້ເຂົາຢູ່ບ່ອນໂຊນຄອນເສີດນະ ເບຍລາວ ໜ້າຈະຟຣີມັ້ງ ຄົນແບບເລີຍຫຼາຍ. ມີແບບຄົນຖ່າຍຮູບຫຼາຍແຮງ. ໄປໄດ້ບໍ່? ໄປບໍ່ໄດ້ ເປັນເວທີ ເວທີອາດຈະແລ້ວຕ້ອງລັດໄປ. ແສງໂຄດຟຸ້ງ. ເອີຍ ອັນນັ້ນແບບເປັນທາງຫຼັງເຮົາເນາະ ນີ້ບ່ອນເຮົາຊິເຂົ້າ ເປັນແບບໂຊນ ໜ້າຈະແມ່ນພວກປະຫວັດຫຍໍ້. ດຽວເຮົາຊິພາໄປເບິ່ງປະຫວັດຫຍໍ້. ຄົບຮອບ 50 ປີ. ນີ້ເປັນແບບງານກິລາ ງານມະຫະກຳກິລາຢູ່ນະຄອນຫຼວງວຽງຈັນ ເປັນງານທີ່ແບບຈັດພາຍໃນປະເທດ. ເປັນງານແບບຈັດພາຍໃນປະເທດ ຫາກແບບກ່ອນນັ້ນໄປແຂ່ງຊີເກມຢູ່ໄທ. ມັນຍາວໄປເລີຍ ຈົນສຸດພຸ້ນ ຄົນຫຼາຍແຮງ. ດຽວເຮົາຊິພາຍ່າງໄປສຸດບ່ອນຫັ້ນ ແລ້ວກະຊິອ້ອມໄປບ່ອນເກົ່າ ບ່ອນຄອນເສີດນະ. ມີກ້ອງບໍ່ອ້າຍ? ບ່ອນນີ້ມັນແບບງຽບໆ ຊິວໆ ຫຼາຍກວ່າບ່ອນຄອນເສີດຫັ້ນນະ. ດຽວໄປ ບ່ອນນັ້ນຄົນຊິຫຼາຍ ບ່ອນນີ້ແບບງຽບໆ ຄົນໜ້ອຍ. ອັນນີ້ເປັນຮ້ານທີ່ແບບນັກທ່ອງທ່ຽວແບບເຂົາເຈົ້າ ເວລາມາເຂົາເຈົ້າມັກມາແວ່ນີ້ແຫຼະ. ສຸດແລ້ວ ເຮົາຊິພາຍ່າງອ້ອມກັບໄປຄືນບ່ອນນັ້ນ ໄປ. ບ່າວກຸງເທບ. ເຈ້ເຈ້. ບ່ອນນີ້ ບ່ອນເຮົາຢູ່ ຄົນມັນໜ້ອຍ ແຕ່ບ່ອນນັ້ນເຕັມເລີຍ ບ່ອນແຖວປະຕູໄຊເຕັມ. ນີ້ຄົນກຳລັງເຂົ້າມາ. ວ້າວ ສວຍ ສວຍງາມ. ສວນປະຕູໄຊ. ກະ ໂຢ ແລະເຮົາກໍຍ່າງມາບ່ອນເກົ່າ. ຄົນແບບຫຼາຍແຮງ. ນີ້ເນາະ ຄືບັນຍາກາດຢູ່ປະຕູໄຊ ບັນຍາກາດມື້ເຄົ້າດາວ. ລະຄລິບນີ້ກະມີເທົ່ານີ້ເນາະ ເຮົາພາຍ່າງເລາະເບິ່ງບັນຍາກາດຄ່າວໆນີ້. ຕອນເດິກນີ້ມັນໜ້າຈະແບບຄົນຫຼາຍກວ່ານີ້ ເຂົາເຈົ້າວ່າຈຸດບຸ ແຕ່ເຮົາ